ເອົາ ບັນຍາກາດກຳລັງຊິວິເຄາະ ພາກັນບາກເສົາເນາະພີ່ນ້ອງເນາະ ເອົາເສົາຂຶ້ນເທິງ ແຕ່ກໍບໍ່ທັນລົງໂຕຢູ່ເດນີ້ນະ ໄປຕັ້ງອັນຫຼັງຄາແທງນ້ຳພີ່ນ້ອງເອີຍ ໃຫ້ໂຮງຮຽນ. ໄປໃສ່ແນວໃດຊະ? ປ້ອນລົງທາງໃດຊະ? ຮະ? ປ້ອນລົງທາງໃດ? ລາວເຮັດນາໄປພຸ້ນໃດ ປ້ອນລົງໃສນະ? ບໍ່ໄດ້ປ້ອນບໍ່ຫະ? ແຄ່ເອົາໄປໃສ່ພາພຸ້ນລະຖືກນີ້ ໃສ່ແບບນີ້ ໃສ່ຕົວນັ້ນ. ເອົາ ພີ່ນ້ອງ ກຳລັງຊິຍົກເສົາຂຶ້ນ ກຳລັງຊິຍົກເສົາ ຫຼັງຫາແຮງ ໄປຍົກເສົາຂຶ້ນເນາະ. ດຽວເບິ່ງວ່າເພິ່ນຊິເຮັດຈັ່ງໃດ ເສົາສີ່ເສົາເນາະ ສັງກະສີ ແລ້ວກະໄມ້ ໃຫ້ໄວລຸ້ນຂຶ້ນເນາະທາງນັ້ນ. ແພ້ບໍ່? ດຽວເບິ່ງກັນວ່າເປັນຈັ່ງໃດເນາະ. 9 ໂມງ 10 ໂມງພີ່ນ້ອງ ກຳລັງຂຶ້ນຮູບຮ່າງ ໃກ້ຊິແລ້ວແລ້ວແຫຼະ ເຫຼືອມຸງຫຼັງຄາອີກບໍ່ດົນເນາະ. ເອົາ ພີ່ນ້ອງ ກຳລັງຊິເອົາສັງກະສີຂຶ້ນເນາະ ກຳລັງຊິວາງສັງກະສີ ຕອກສັງກະສີ ທ່ຽງພໍດີແລ້ວພີ່ນ້ອງເອີຍ. ເອົາແລ້ວແຫຼະພີ່ນ້ອງເອີຍ ເຫຼືອແຕ່ເຂົາເຈົ້າລົງມາແລ້ວບັດນີ້ ຕອກອີກທິດໜຶ່ງເນາະ ແທງນ້ຳຂອງໂຮງຮຽນເນາະ. ເບິ່ງນຳກັນ. ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ ທາງຝັ່ງໄທຝັ່ງລາວ ມື້ນີ້ພົບກັບຜົມ ກອງຫຼານາໜອງໂດນ ພີ່ນ້ອງ. ມື້ນີ້ບ່າວກອງມາເຮັດວຽກລວມເນາະ ເຂົາເຈົ້າຊິມຸງສັງກະສີແທງນ້ຳໂຮງຮຽນເນາະ. ອັນນີ້ໂຮງຮຽນພີ່ນ້ອງ ໂຮງຮຽນເນາະ ບັນຍາກາດໂຮງຮຽນເຮົາຢູ່ຕາມຊົນນະບົດເນາະ ເປັນຕາຢູ່ຕາເຊົາຢູ່ພີ່ນ້ອງ ຄ່ອຍໆພັດທະນາໄປໃນຕາມການເວລາເນາະ ຄ່ອຍເປັນໄປ. ຄົນກຳລັງຊິມາລວມກັນ ເລີ່ມເຮັດອັນນີ້ແລ້ວພີ່ນ້ອງ ຂຶ້ນຫຼັງຄາເນາະ ເຮັດເປັນກຸ່ມເປັນກຸ່ມ. ມື້ນີ້ເຮົາກໍມາບໍ່ຄ່ອຍຫຼາຍຄົນປານໃດດອກ ຄິດວ່ານະ ແຕ່ກໍຄ່ອຍໆເຮັດໄປເນາະພີ່ນ້ອງເນາະ. ນີ້ ແທງນ້ຳໃຫ້ເດັກນ້ອຍນັກຮຽນ ເພື່ອໄດ້ໃຊ້ໄດ້ສອຍງ່າຍໆ ເພິ່ນວ່າ. ມຸງຫຼັງຄາບໍ່ພໍ່ເຖົ້າ? ນີ້ ພໍດີແລ້ວ ຈັກຟຸດ 10 ຟຸດບໍ່ນີ້? 10 ຟຸດເນາະ. ໄດ້ຫຼາຍພີ່ນ້ອງ ພໍດີມຸງ. ເອົາເສົາຂຶ້ນອີກບໍ່ພໍ່ເຖົ້າ ຫຼືຈັ່ງໃດ? ຕັ້ງເສົາເທິງອີກເດ້ເນາະ. ນີ້ແຫຼະພີ່ນ້ອງ ບ້ານເຮົາກຳລັງພັດທະນາໄປເລື້ອຍໆ ໃນຕາມເວລາເນາະ ຕາມທຶນຕາມຮອນ ຊາວບ້ານອອກກັນ ເພິ່ນວ່າ ແມ່ນບໍ່ພໍ່ເຖົ້າ? ຊາວບ້ານເຮົາອອກກັນເດ້ເນາະ. ເຮັດຄ່ອຍເຮັດຄ່ອຍສ້າງພີ່ນ້ອງ ໃນມື້ໜຶ່ງມັນກໍຕ້ອງມີ ບ້ານເຮົາ ຄວາມຈະເລີນຈັ່ງໃດມັນກໍຊິຖາມຫາແຫຼະ ມີແຕ່ເຮົາບໍ່ຕ້ອງແລ່ນເຂົ້າໄປຫາມັນກໍໄດ້ ມັນແລ່ນມາ ອອກມາຫາເອງ ຄວາມຈະເລີນນີ້ ແມ່ນບໍ່ພໍ່ເຖົ້າເຈົ້າວ່າ? ຈັກໜ້ອຍມັນກໍມາຮອດເຮົາເນາະ. ເຮົາເລີຍປັບບໍ່ທັນ ຈັກໜ້ອຍຄວາມເຮົາຢາກໄດ້ນັ້ນຢາກໄດ້ນີ້ ມັນກໍເຂົ້າມາເດ້ຈັກໜ້ອຍ ເຫັນໝູ່ໄດ້ກໍຢາກໄດ້ນຳຈັກໜ້ອຍ. ດຽວຊິພາໄປເບິ່ງບັນຍາກາດໂຮງຮຽນພີ່ນ້ອງ ໄປເບິ່ງໂຮງຮຽນນຳກັນເນາະ. ອັນນີ້ເປັນໂຮງອາຫານເນາະ ໂຮງອາຫານໂຮງຮຽນເນາະ. ອັນນີ້ເປັນຫຼັງໂຮງຮຽນເນາະພີ່ນ້ອງເນາະ. ໃຜສະໜັບສະໜູນກັບເຂົ້າກັບນ້ຳເດັກນ້ອຍເນາະ ໄດ້ເດີ. ອັນນີ້ເປັນໂຮງຄົວເນາະ ໂຮງຄົວເຮັດກັບເຂົ້າກັບນ້ຳໃຫ້ເດັກນ້ອຍກິນຕອນທ່ຽງ. ອັນນີ້ກໍເປັນເດັກນ້ອຍ ກໍຊິຄ່ອຍພັດທະນາໄປແຫຼະພີ່ນ້ອງເອີຍ ໃນຫຼາຍໆຈຸດເນາະ. ມື້ໃດເຮົາມີ ມື້ໃດເຮົາລວບລວມກັນໄດ້ ໄປ ມື້ໃດເຮົາລວບລວມກັນໄດ້ ກໍຊິພາກັນເຮັດ ເດັກນ້ອຍນັກຮຽນກໍພາກັນຮຽນ ກັນອອກກຳລັງກາຍເນາະ. ບັນຍາກາດໃນໂຮງຮຽນ ເດັກນ້ອຍໂຮງຮຽນ ເຮົາຢູ່ນອກເມືອງເນາະ ກໍຮຽນໄປຕາມບ້ານເຮົານີ້ແຫຼະພີ່ນ້ອງ. ດຽວຊິຍ່າງໄປເບິ່ງບັນຍາກາດ ເດັກນ້ອຍນັກຮຽນເນາະ. ຄິດຮອດຕອນເປັນເດັກນ້ອຍ ບ່າວກ້ອງກໍຮຽນໃນນີ້ແຫຼະ ຕອນເປັນເດັກນ້ອຍກໍໄດ້. ໂອ້ ເດັກນ້ອຍກໍໄດ້. ເດັກນ້ອຍນັກຮຽນເນາະພີ່ນ້ອງເນາະ. ເວລາອາຍກ້ອງວະ. ຮະ ວ່າເດັກນ້ອຍເນາະ ພໍ່ເຖົ້າໃຫຍ່ກຳລັງຊິມາເນາະ ຫົວໜ້ານຳທີມ. ອັນນີ້ໂຮງຮຽນເຮົາພີ່ນ້ອງ ປ.1 ປ.2 ໄລ່ໄປເນາະ ໂອ້ ໄປຮອດພຸ້ນແຫຼະ. ໂອ້ FC ບໍ່ FC ບໍ່ FC ນັ້ນເນາະ FC FC ພີ່ນ້ອງເນາະ ມື້ນີ້ມາເຮັດວຽກລວມນຳກັນເນາະ ເຮັດວຽກລວມສາມັກຄີບ້ານເຮົາ ເພິ່ນວ່າ. ໂອ້ ເຕົາເຈົ້າໂຍດເດ້ພໍ່ເຖົ້າ ເຕົາເຈົ້າມັນໂຍດ. ໂອ້ ໂຍດລະ. ເຂົ້າໄປເບິ່ງເລີຍເດ້. ໂອ້ ເຈັບແຂ້ວແມ່ງເລີຍ. ແມ່ນເນາະ ເອົາ ພີ່ນ້ອງ ໄປເລີຍ. ໂອ້ ໂຍດເນາະ. ໄປໃສລະ ໄປໃສດຽວນີ້? ບໍ່ໄດ້ເມືອບອກເມຍໄປເບິ່ງ. ໂອ້ຍ ບໍ່ໄດ້ເປັນຫຍັງດອກ ເວົ້າຫຍອກເຈົ້າຊື່. ນີ້ເຂົາເຈົ້າກຳລັງຊິເຮັດເນາະພີ່ນ້ອງເນາະ ມາສ້າງແທ້ງນ້ຳເນາະ ມຸງແທ້ງນ້ຳ. ດຽວເບິ່ງເຂົາເຈົ້າເຮັດກ່ອນພີ່ນ້ອງເອີຍ ຄົນກຳລັງຊິມາລວມກັນ ກຳລັງມາລວມກັນສາມໜ່ວຍເນາະ ສາມໜ່ວຍ ແຕ່ກໍບໍ່ຫຼາຍປານໃດ. ກຳລັງມາຮ່ວມໜ້າຮ່ວມຕາເນາະພີ່ນ້ອງເນາະ ພໍ່ແມ່ຊາວບ້ານບ້ານເຮົາເນາະ ກຳລັງຊິມາຮ່ວມໜ້າຮ່ວມຕາ ກຳລັງຊິວັດເສົາ ແທກເສົາ ຍົກຂຶ້ນເນາະ ເພາະວ່າຊິມຸງສັງກະສີພີ່ນ້ອງ ໃຫ້ແທ້ງນ້ຳເນາະ ຢ້ານແທ້ງນ້ຳ ຢ້ານແດດ ຢ້ານຝົນເນາະ ເຮົາກໍຕ້ອງຮັກສາໃຫ້ມັນທົນນານ ໃຊ້ຕໍ່ອາຍຸໃຫ້ມັນໄດ້ມາກຂຶ້ນເນາະພີ່ນ້ອງເນາະ. ນີ້ແຫຼະ ນີ້ເຮັດໄປພີ່ນ້ອງເອີຍ ບ້ານເຮົາຄ່ອຍໆຊ່ອຍກັນໄປ ມື້ໜຶ່ງມື້ໜຶ່ງມັນກໍຕ້ອງຈະເລີນເນາະ ພໍຢູ່ພໍເຊົາບ້ານເຮົາ. ໂອ້ ບ່ອນລ້າງມືເດັກນ້ອຍເອີ ພີ່ນ້ອງນະ ບ່ອນລ້າງມືຫຼືອີ່ຫຍັງນີ້ລະ ຮະ ຊາວບ້ານກໍມາລວມກັນພີ່ນ້ອງເອີຍ ກຳລັງມາຮ່ວມໜ້າຮ່ວມຕາ ເປັນໜ່ວຍເນາະ ມາສາມໜ່ວຍມື້ນີ້ ກຳລັງຊິບາກ ກຳລັງຊິບາກຊິຫຍັງເນາະ ພໍ່ເຖົ້າແມ່ເຖົ້າພາກັນມານັ່ງມາຢືນຖ້າເບິ່ງເນາະ ເຮົາກໍມາເບິ່ງຄືກັນເນາະ. ບໍ່ມີບ່ອນສຽບບໍ່ເຖົ້າ? ຕິດໄຟຕາຍຫ່າ ຍັງມີຮອດອັນຮູໄຟກັບພື້ນເລີຍບໍ່ຈ້ະ? ດຽວເບິ່ງບັນຍາກາດນຳກັນພີ່ນ້ອງເອີຍ ຊາວບ້ານກຳລັງມາລວມໆກັນ ເຮັດຊ່ອຍກັນນີ້ແຫຼະ. ມາແມ່ເຖົ້າ ມາຫຼາຍໆຄົນ ມາ ມາຫຼາຍໆຄົນ ເລັວໆ ຫຼາຍຄົນເລັວ. ບໍ່ຢາກເຂົ້າກອງບະ ເນາະພີ່ນ້ອງເນາະ ຊາວບ້ານບ້ານເຮົາກໍມາລວມກັນຫຼາຍຄົນເນາະ ມາພີ້ ມາພີ້ ເຂົ້າມາ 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 ຮ່ວມໜ້າຮ່ວມຕາກັນເນາະ. ໂອ້ ຮ່ວມໜ້າຮ່ວມຕາກັນພີ່ນ້ອງເອີຍ ຮ່ວມໃຈກັນ ຊ່ອຍສ້າງພັດທະນາບ້ານເມືອງເຮົາເນາະ ມື້ໃດມື້ໜຶ່ງມັນກໍຮຸ່ງເຮືອງເລື່ອງເຫຼື້ອມແຫຼະ ເພາະວ່າຄ່ອຍໆເຮັດໄປ ມື້ນີ້ເຮັດໃຫ້ໂຮງຮຽນກ່ອນ ມື້ໜ້າມື້ໃນເຮັດກຳພອກກຳແພງ ເຮັດຄັນຮົ້ວໃຫ້ເດັກນ້ອຍເນາະ ແລ້ວກະອຸປະກອນການຮຽນຕ່າງໆນາ ຄ່ອຍພັດທະນາໄປເນາະພີ່ນ້ອງເນາະ. ອັນນີ້ກໍເປັນອັນບ່ອນກິນເຂົ້າກິນນ້ຳຂອງເດັກນ້ອຍ ຮຽນກໍບໍ່ທັນເຂົ້າດອກ ອັນນີ້ຍັງເຊົ້າຢູ່ພີ່ນ້ອງ ເຮົາຖ້າເບິ່ງນຳກັນເນາະ ວ່າໃຫ້ອັນຜູ້ໃຫຍ່ເພິ່ນເຮັດບັນຊາການກ່ອນເນາະ ວ່າເພິ່ນເຮັດຈັ່ງໃດເນາະ. ເອົາ ບັນຍາກາດກຳລັງຊິວິເຄາະ ພາກັນບາກເສົາເນາະພີ່ນ້ອງເນາະ ເອົາເສົາຂຶ້ນເທິງ ແຕ່ກໍບໍ່ທັນລົງໂຕຢູ່ເດນີ້ນະ ໄປຕັ້ງອັນຫຼັງຄາແທ້ງນ້ຳພີ່ນ້ອງເອີຍ ໃຫ້ໂຮງຮຽນ. ໄປໃສ່ແນວໃດຊະ? ປ້ອນລົງທາງໃດຊະ? ຮະ? ປ້ອນລົງທາງໃດ? ລາວເຮັດນາໄປພຸ້ນໄດ໋ ປ້ອນລົງໃສລະ? ບໍ່ໄດ້ປ້ອນບໍ່ຫະ? ແຄ່ເອົາໄປໃສ່ພາພຸ້ນລະຖືກນີ້ ໃສ່ແບບນີ້ ໃສ່ຕົວນະ ໃສ່ຕົວນີ້ແຫຼະ ຢາກໃສ່ແນວໃດກໍບໍ່ໄດ້ ຄັນວ່າບໍ່ບິນມາຮອດຂ້າງໃນ ມັນຄົບເຂົ້າໃນເດ້ຕົວນັ້ນນະ ເອົາໄປນັ້ນນະ ອັນນີ້ມັນຄົບນອກໆນີ້ ຮະ ໄປນີ້ຫະ ໄປມັນເດ້ຊະ ຖ້າມັນຊິໄປແນວໃດຊິໄປເອົາ ສົມມຸດເປັນແບບນີ້ ມັນກໍບໍ່ຖືກ ຄົບເຂົ້າໃນ ມັນຄົບເຂົ້າໃນບາດນີ້ ອັນນີ້ໃດ ຄົບຂ້າງຂ້າງນອກ ໃຜຊິຄົບຂ້າງຂ້າງໃນ ຄົບຂ້າງມາພີ້ເລີຍ ເອົາໄມ້ຫອຍ ມັນຄືຢູ່ພີ້ຊະ. ເອົາຢູ່ໃນ ໃສ່ຢູ່ໃນບໍ່? ເອົາໄມ້ຫອຍຢູ່ໃນ ເວົ້າເລື່ອງໄມ້ຫອຍຢູ່ໃນ. ຕົວນີ້ເດ້ຊະ ເອົາຢູ່ໃນ ໄມ້ຫອຍຢູ່ໃນເບິດ ຢູ່ໃນໝົດ. ອັນນັ້ນທາງມັນ ອັນນັ້ນທາງ. ເອີ ຮູ້ນະ. ໄປໄດ້ໄມ້ຫອຍບາດ ໄປ ໄດ້ ເອີ ມັນກໍຄົບພາພຸ້ນລະວ່າ ມັນບໍ່ອອກນອກລະວ່າຕົວນີ້ ຢາກອອກນອກ ບໍ່ກ່ຽວໃດ ກຳລັງຕັກລົງ ເອີ ຕົກລົງກັນຢູ່ເນາະພີ່ນ້ອງເນາະ ຕົກລົງກັນຢູ່. ອັນນັ້ນມັນຄົບຂ້າງທາງນອກຂະໜາດນີ້ ຜົມເອົາເສົານີ້ພັດລາວຊີ້ເສົາພຸ້ນ. ບໍ່ ລາວໃສ່ເສົາຊົນຢູ່ນີ້ ອັນນີ້ມັນຫ້ອຍມັນນອກເດ້ ທາງນອກ. ບໍ່ ລົງຄລິບ ຖ່າຍຄລິບ ຖ່າຍຄລິບ. ເອົາຊະ ແລ້ວລະບໍ່ນີ້ ຂວາຕໍ່ລະນະນີ້ນະ ວ່າກັນແມ່ ກຳລັງເວົ້າກັນຢູ່ພີ່ນ້ອງເນາະ ກຳລັງຕົກລົງ. ໂອ້ ຖືກແລ້ວ ແມ່ຫ້ອຍຖົງສູງກວ່ານາ ແລະ ເສົາໃສ່ທາງແນ່ໄດ້ເຮີ້ຍ ເສົາໃດຢູ່ເສົາໃດ ວ່າໄດ້ຊິເປັນຈັ່ງໃດເນາະພີ່ນ້ອງເນາະ ດຽວເບິ່ງນຳກັນ. ເອົາຂຶ້ນຕັ້ງອັນນີ້ນະພີ່ນ້ອງ. ນັກວິເຄາະກໍມີເນາະພີ່ນ້ອງ ນັກວິເຄາະ. ໄຫຼບໍ່ຈັ່ງນີ້ ໄຫຼ 5 ເຊັນມັນຍັງໄຫຼ ໄຫຼມັນຊິໄປໃສ ໄຫຼ ບໍ່ໄຫຼຄືໄຫຼລົງ ໄປໜ້າມັນຄືຫຼັງໃສ ໄປໜ້າໄຫຼຄື ຖ້າບໍ່ຫ້ຳນະ ນີ້ບໍ່ຫ້ຳ ນີ້ຢ້ານນະ ບໍ່ຫ້ຳທາງນີ້ຢ້ານນະ. ພຽງສອງພຽງສາມນີ້ບໍ່ແລ້ວເລີຍ ສ່ຳນີ້ໄດ້ລະ ເຮືອນເຂົາຫຼັງໃຫຍ່ມັນ 30 ເຊັນ ເຂົາກໍຍັງຢູ່ວ່າຊິໄດ້ລູກສອງຄົນ. ເຮັດບໍ່ ບໍ່ເຮັດບໍ່ເຮືອນອີສິງ ເອີ ບໍ່ຄ່າແລ້ວ ສູ້ ບໍ່ເຮັດບໍ່ເຮືອນອີສິງທາງນະ ເປັນຫຼັງພຽງລະ ຍັງໄຫຼເນາະ. ເອີ ຍັງໄຫຼ ບໍ່ເຫັນວ່າມັນຊິໄຫຼ ຂຶ້ນໄປ ເຂົາຈົມນ້ຳຫົວໃສ່ປາກເຂົາເນາະ ບໍ່ເຫັນວ່າມັນຊິໄຫຼຂຶ້ນໄປໃສ່ບ່ອນຈອດມັນພຸ້ນ. ເອົາເດີພີ່ນ້ອງເນາະ ເບິ່ງກ່ອນ ເບິ່ງວ່າຊິແລ້ວຈັກໂມງເນາະມື້ນີ້ເນາະ ກໍເຮັດໄປ. ໂອ້ ເຈົ້າເບິ່ງກ່ອນ ເຫຼັກຊ່າງໃສ່ແລ້ວ ບ່ອນເຮົາປາດ ເຮົາໄປທາງຕະແກງເຮົາ ມັນຈະມາເປັນນະ. ໂອ້ ກະໄມ້ມັນກົບເນາະ ມັນບໍ່ໄດ້ຊື້ເດ້ນະ. ເອົາ ພີ່ນ້ອງ ກຳລັງຊິຍົກເສົາຂຶ້ນ ກຳລັງຊິຍົກເສົາ ກຳລັງຫາແຮງ ຈະຍົກເສົາຂຶ້ນເນາະ. ດຽວເບິ່ງວ່າເພິ່ນຊິເຮັດຈັ່ງໃດ. ໄປຊິເຕາະຂຶ້ນມາ ເສົາສີ່ເສົາເນາະ ສັງກະສີ ແລ້ວກໍໄມ້ ໃຫ້ໄວລຸ້ນຂຶ້ນເນາະທາງນັ້ນ. ແພ້ບໍ່? ບໍ່ແພ້ໄດ້ ດຽວເບິ່ງກັນວ່າເປັນຈັ່ງໃດເນາະ. ເອີ ຂຶ້ນ ຂຶ້ນໄວ້ ຂຶ້ນໄວ້ ຂຶ້ນໄວ້. ເອີ ໂອ້ຍ ຢ່າຊຸກແຮງຫຼາຍລະບໍ່? ເອົາຍົກຂຶ້ນ ບໍ່ທັນໄດ້ເມຍເດ້ນະ ເອົາດີໆເດ້. ລົມແລ້ວບໍ່ຫະ? ຂຶ້ນລົມບໍ່? ເອົາໄວລຸ້ນຂຶ້ນນະພີ່ນ້ອງເນາະ ໃຫ້ໄວລຸ້ນຂຶ້ນ ຫາເຫື່ອໃຫ້ແຮງກັນ ບ້ານເຮົາ ໜ້າຮ່ວມຕາຮ່ວມແຮງກັນ. ເອີ ກໍຕີຕອກເຂົ້າ ຕະປູຕອກລົງບາດນີ້ ຕອກຕະປູເອົາໄວ້ເລີຍ ເພງນີ້ເລີຍ ຕະປູ ຕະປູ ເພງທາງເລີຍ. ໂອ້ຍ ຢູ່ລຸ່ມມີຕອກແລ້ວຫັ້ນ ໄອ້ທີ່ຕອກຕອກແລ້ວຢູ່ລຸ່ມ ໂມຢູ່ລຸ່ມຕອກນີ້ ເອົາໄປສູງອະ ມາ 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 ເອົາເຫຼັກມາໂລດ. ເບິ່ງເຂົາເຈົ້າເຮັດພີ່ນ້ອງເອີຍ ຕົວຈັບໄມ້ ຕົວຈັບໄມ້ ໄມ້ຫັ້ນ ບໍ່ຕ້ອງຕີງໝົດນັ້ນ. ລົດຕີງກວ່າຕູ້ແລ້ວ ບໍ່ຖິ້ມກໍຖິ້ມໄດ້ ເຈົ້າບໍ່ໄດ້ຢູ່ໄດ້ ຢາງບໍ່ ໄວ້ຫາຍໃຈ ໄວ້ຫາຍໃຈ ເອົາ ອອກເບິດສີ່ທາງ ເອົາ ໄມ້ແກ່ນຫຼາຍ ໄມ້ແກ່ນຫຼາຍ. ເອົາພີ່ນ້ອງ ດຽວຊ່ອຍໆກັນເດີ. ເສົານີ້ໄດ້ນີ້ ແມ່ນເສົາ ໂອ້ ໂອ້ ຄ້ອນ ຄ້ອນໄມ້ບໍ່ໄດ້ບໍ່? ຄ້ອນ ຄ້ອນ ເບິ່ງກັນພີ່ນ້ອງເອີຍ ຈະຊ່ອຍກັນເຈົ້າກ່ອນ. 9 ໂມງ 10 ໂມງພີ່ນ້ອງ ກຳລັງຂຶ້ນຮູບຮ່າງ ໃກ້ຊິແລ້ວແລ້ວແຫຼະ ເຫຼືອມຸງຫຼັງຄາອີກບໍ່ດົນເນາະ. ເບິ່ງບັນຍາກາດນຳກັນ ຮ້ອນຫຼາຍ. ໂຮງຮຽນເຮົາ ບ້ານເຮົາເນາະ ເຮັດຊ່ອຍກັນ ເຮັດເອງຈະເລີນເອງເນາະພີ່ນ້ອງເນາະ. ບຶ້ມໆ ກໍຜ້າທ້ອງນັ້ນແຫຼະ ທ້ອງຢູ່ ທ້ອງໂຕໃຫ້ເບິ່ງເນາະ ເອົາໄປເຂົາກໍໄດ້ ໃກ້ແລ້ວລະ ໃກ້ແລ້ວລະພີ່ນ້ອງ ອົດເອົາ ໃກ້ແລ້ວລະ. ເອົາ ພີ່ນ້ອງຄັບ ກຳລັງຊິຂຶ້ນຫຼັງຄາຕອນນີ້ ກຳລັງຕັ້ງໂຄງຫຼັງຄາ ໄວລຸ້ນຂຶ້ນທາງນະ ກຳລັງຊິເອົາສັງກະສີຂຶ້ນ ສັງກະສີກໍແບກສອງສາມຮອບ ລົງໄປລົງມານະພີ່ນ້ອງເນາະ. ເບິ່ງນຳກັນ ໃກ້ແລ້ວແຫຼະ ເຫຼືອອີກບໍ່ຫຼາຍ ກຳລັງຕັດສັງກະສີ. ຂຶ້ນເທິງສີ່ຄົນເນາະ ຢູ່ຂ້າງລ່າງນັກວິຊາການ ຂ້າງລ່າງນັກວິຊາການ ນັກວິເຄາະ ເຮັດແທ້ງນ້ຳເນາະ ໃກ້ຊິແລ້ວແຫຼະ ເຫຼືອນິດດຽວ ດຽວຈະມາເບິ່ງນຳກັນນະພີ່ນ້ອງເນາະ ໃກ້ຊິແລ້ວ. ອັນນີ້ກໍຕັດສັງກະສີ. ເອົາ ໃກ້ແລ້ວ ໃກ້ແລ້ວພີ່ນ້ອງ ໃກ້ແລ້ວ ໃກ້ຊິແລ້ວແລ້ວແຫຼະ ເຫຼືອອີກບໍ່ຫຼາຍ. ນີ້ແຫຼະນ້ຳພັກນ້ຳແຮງຂອງຄົນລາວເຮົານະພີ່ນ້ອງເນາະ ທີ່ຫາເຫື່ອຫາແຮງກັນມາເຮັດຊ່ອຍກັນ ພັກວຽກພັກງານມາເຮັດຊ່ອຍກັນ ເພື່ອໃຫ້ບ້ານເມືອງເຈົ້າຂອງເປັນຕາຢູ່ຕາເຊົາ. ນະ ຊ່າງສີມືເນາະ ຊ່າງສີມື ຢູ່ຂ້າງລ່າງ ຢູ່ຂ້າງລ່າງ ອັນ ນັກວິເຄາະເນາະ ຢູ່ທາງໃນບໍ່. ເອົາ ໃຫ້ເຂົາເຈົ້າເຮັດເນາະພີ່ນ້ອງເນາະ ໃກ້ແລ້ວແລ້ວແຫຼະ. ຜູ້ຍິງນີ້ເພິ່ນກໍນັ່ງຖ້າຢູ່ນີ້. ເດັກນ້ອຍກຳລັງຊິເລີກໂຮງຮຽນແລ້ວພີ່ນ້ອງເອີຍ. ດຽວຈັກມື້ຊິພາພີ່ນ້ອງມາເບິ່ງບັນຍາກາດໂຮງຮຽນນຳກັນເນາະ. ມື້ນີ້ໄດ້ແທ້ງນ້ຳໄປ ຍາມແຈກຂະໜົມຂະໜົມ ມີການມີງານເນາະ ເຮົາຈຶ່ງມາຊື້ຂະໜົມຂະໜົມມາແຈກເດັກນ້ອຍເນາະ. ເພິ່ນກໍຄ່ອຍເຮັດໄປເນາະພີ່ນ້ອງເນາະ ບ້ານເຮົາກໍໄດ້ຄ່ອຍໆພັດທະນາໄປ ໂຮງຮຽນ ໂຮງຮ່ຳໂຮງຮຽນກໍໄດ້ຄ່ອຍເຮັດໄປ. ດຽວມຸງລາຄານະພີ່ນ້ອງເນາະ ຈະນຳມຸງລາຄາ ຝາກສະໜັບສະໜູນຕິດຕາມຮັບຊົມເດີພີ່ນ້ອງເດີ. ເອົາ ພີ່ນ້ອງ ກຳລັງຊິເອົາສັງກະສີຂຶ້ນເນາະ ກຳລັງຊິວາງສັງກະສີ ຕອກສັງກະສີ ທ່ຽງພໍດີແລ້ວພີ່ນ້ອງເອີຍ. ຫຼາຍຄົນກະເລິກເວລາມາເຮັດຊ່ອຍກັນເນາະ ຫາເຫື່ອຫາແຮງກັນເນາະ ບ້ານເຮົາ. ຄັນຊິໄປຈ້າງຄົນກະ ໂອ້ຍ ບໍ່ມີງົບປະມານເນາະ ບ້ານເຮົາກະໄດ້ ນອກຈາກເຮັດກັນເອງ ຊ່ອຍກັນເອງ. ໃກ້ແລ້ວແລ້ວພີ່ນ້ອງ. ສັງກະສີຫ້າແຜ່ນ 10 ຟຸດເນາະ ປະມານ 10 ຟຸດ. ໄວລຸ້ນຂຶ້ນ ໄວລຸ້ນ. ໃກ້ແລ້ວແຫຼະ ນີ້ນ້ຳບາດານ ນ້ຳບາດານ ໂຄງການເນາະ ໂຄງການເຂົາເຈົ້າມາເຮັດໃຫ້ ເພິ່ນກໍຊ່ອຍເຫຼືອໄປເນາະ ບ້ານເຮົາຄ່ອຍເຮັດກັນໄປ. ອັນໃດຕົກແຕ່ງໄດ້ເຂົາເຈົ້າກໍເຮັດກັນໄປນະພີ່ນ້ອງເນາະ. ເອົາ ໄດ້ແລ້ວແຫຼະ ດຽວຈັ່ງເບິ່ງຕອນແລ້ວກັນນຳກັນເດີພີ່ນ້ອງເດີ ສະຫຼຸບເບິ່ງນຳກັນ ດຽວຮ່ວມໜ້າຮ່ວມຕາກັນ ຊາວບ້ານຮ່ວມໜ້າຮ່ວມຕາກັນເນາະ. ເອົາແລ້ວແຫຼະພີ່ນ້ອງເອີຍ ເຫຼືອແຕ່ເຂົາເຈົ້າລົງມາແລ້ວບັດນີ້ ຕອກອີກທິດໜຶ່ງເນາະ ທ້ງນ້ຳຂອງໂຮງຮຽນເນາະ ເບິ່ງນຳກັນ ຊາວບ້ານຮ່ວມແຮງຮ່ວມໃຈກັນເນາະ ມາຊ່ວຍ ໜຶ່ງຄົນລະນ້ຳພັກນ້ຳແຮງ. ຢູ່ເທິງກໍມີສອງ ສາມ ສີ່ຄົນເນາະ ແລ້ວກໍເອົາຫຍັງ ເອົາເກີນ ເຂົາເອີ້ນເກີນ ຢູ່ບ້ານເອີ້ນເກີນ ໃຫ້ເຂົາເຈົ້າໄຕ່ລົງເນາະ. ນັ້ນແຫຼະ ນ້ຳພັກນ້ຳແຮງຂອງຄົນລາວເຮົາເນາະ ທີ່ມາຊ່ວຍເຫຼືອກັນ ຄ່ອຍເຮັດຄ່ອຍສ້າງໃນບ້ານໃນເມືອງຕົວເອງເນາະ ພີ່ນ້ອງເນາະ. ພໍ່ບ້ານຂອງເພິ່ນເນາະ. ເອົາ ເຮັດພໍດີແລ້ວພີ່ນ້ອງເອີຍ ພໍດີທ່ຽງພໍດີນະ ທ່ຽງກໍແລ້ວພໍດີ ຄິດວ່າ 10 ໂມງ ທ່ຽງພໍດີ ເກັບອັນລາຍລະອຽດພໍດີແລ້ວພໍດີ. ແທ້ງນ້ຳຈາກໂຄງການເພິ່ນວ່າ ອົງການຊ່ວຍເຫຼືອຈາກໃນເມືອງ ຈາກທ່ານຜູ້ນຳປະເທດເນາະ ພີ່ນ້ອງເນາະ ເພິ່ນຊ່ວຍເຫຼືອເຂົ້າມາໃຫ້ເດັກນ້ອຍມີນ້ຳກິນນ້ຳໃຊ້ເນາະ. ນ້ຳກໍເປັນນ້ຳບາດານເນາະ ນະ ນ້ຳບາດານໃນຫັ້ນ ເພິ່ນຊື້ໃດຊື້ຫຍັງມາໃຫ້. ຄ່ອຍໆມີເນາະພີ່ນ້ອງເນາະ ຄ່ອຍມີຄວາມສະດວກຄວາມສະບາຍໃຫ້ເດັກນ້ອຍເນາະ. ໂຮງຮຽນກໍມີ ປ.1 ປ.3 ປ.4 ປ.2 ປ.3 ປ.4 ປ.5 ນະພີ່ນ້ອງເອີຍ. ກໍມີໂຮງອາຫານ ມີໂຮງອາຫານ ເຮັດໃຫ້ເດັກນ້ອຍໄດ້ກິນນຳກັນເນາະ. ວ່າຜູ້ຢູ່ເທິງສັງກະສີນະ ໃຜຈະລົງຢູ່ທາງໃດລົງແລ້ວແຕ່ໃຜຈະ ໃຫ້ເຂົາເຈົ້າໄດ້ຢູ່ໄດ້ກິນນະພີ່ນ້ອງເນາະ. ເຂົາເຈົ້າກໍມີເຂົ້າຈາກໂຄງການມາໃຫ້ເດັກນ້ອຍໄດ້ຢູ່ໄດ້ກິນ ເຮັດເຂົ້າຜັດເຂົ້າຫຍັງໃຫ້ເດັກນ້ອຍເນາະ. ນີ້ແຫຼະພີ່ນ້ອງ ບ້ານເຮົາ ບ້ານເຮົາ ສ່ຳບ້ານເຮົາ ຊ່ວຍເຫຼືອກັນ ມີນ້ຳຈິດນ້ຳໃຈ ເອື້ອໜູນເຜື່ອແຜ່ກັນເນາະ. ເອົ້າ ນີ້ແລ້ວລະພີ່ນ້ອງເອີຍ ເຂົາເຈົ້າລົງມາແລ້ວກໍຈົບງານແລ້ວມື້ນີ້. ໂອເຄພີ່ນ້ອງເອີຍ ເອົາແລ້ວແຫຼະເນາະພີ່ນ້ອງເນາະ ຕອນນີ້ເນາະ ອັນແທ້ງນ້ຳຈົບສິ້ນພໍດີ ນ້ຳພັກນ້ຳແຮງຂອງຄົນລາວເຮົາ ປະຊາຊົນເຮົາໃນໝູ່ບ້ານເນາະ. ນີ້ແຫຼະ ຈົບແລ້ວມື້ນີ້. ເອົາ ເລີກງານ ເລີກງານ ນ້ອຍໂພດຫູນີ້ກະ ຄັກເດ້ພີ່ນ້ອງເອີຍ. ເອົາເຂົ້າກ້ອງນຳບໍ່ນີ້? ເຂົ້າກ້ອງນຳບໍ່? ເຂົ້າເຮັດຫຍັງ? ເຂົ້າບໍ່? ຜູ້ບ່າວເດີພີ່ນ້ອງເດີ ຜູ້ບ່າວເນາະ. ໄປລືມແມ່ນລືມຫຼ້າເດີ. ເອົາ ບັດຕອນນີ້ກັບເນາະພີ່ນ້ອງເນາະ ກັບເມືອ ເມືອແລ້ວຕອນນີ້. ເອີຍ ເຊືອກນີ້.